ນີ້ພີ່ນ້ອງ ອຽນ ອຽນ ມັນກະໂຕບໍ່ໃຫຍ່ປານໃດເນາະ. ຄົນລາວເຂົາເອີ້ນອຽນ ຄົນໄທເຂົາເອີ້ນປາໄຫຼເນາະ ພີ່ນ້ອງເນາະ. ປາໄຫຼ ປາໄຫຼ ບໍ່ຢາກໃຫຍ່ ບໍ່ຢາກໃຫຍ່ ສ່ຳນີ້ພໍດີ ແບບວ່າຜັດເນາະ. ນີ້ໆໆ ພີ່ນ້ອງ ມາເບິ່ງເພິ່ນວ່າ ຜູ້ສາວກິນເຫຼົ້າຂາວ ຂາວຫຼາຍ ຂາວຫຼາຍ ຫຼັງປາຫຼາຍໆ. ພວກຊິຍິບຄາຂຽວແລ້ວຜູ້ສາວ ຜູ້ສາວເມຍເພິ່ນເຂົາວ່າ. ເດີພີ່ນ້ອງເດີ ຫຼັງຈາກພາຍຸໂນລຸພັດຜ່ານໄປແລ້ວ ສິ່ງທີ່ໄດ້ມາ ພັດຜ່ານ ເຊື່ອວ່າເຂົາວ່າ 12 ໂມງແລ້ວ ໄປ ສິ່ງທີ່ໄດ້ມາກໍຄືປາເນົ່າ. ອຸ້ຍ ອຸ້ຍ ແມ່ນຊ່າງເນຍ ມາດີນຂະໜາດ. ປາບໍ່ມີເສື້ອ. ນີ້ໆ ພີ່ນ້ອງເພິ່ນວ່າ ໂອ້ ມັນໜັກແທ້ ດຽວໆ ຟັງກ່ອນສິ. ນີ້ ງົວປອດສຸດໝູ່ເດ້. ໂອ້ ແມ່ນຫຍັງນີ້? ເຫຼົ້າຂາວ ຂາວພີ່ນ້ອງ ເຫຼົ້າຂາວນັ້ນ ອີຫຍັງ ຂາວມຸງຄົງ ກິນເຫຼົ້າຂາວ ເວລາ ແຊບ ແຊບ ແຊບເດີ ຕໍ່ວ່ານ້ຳມະພ້າວ ເອົາໝູກອງນີ້ ປາເນົ່າ ເຮັດປາແດກ. ໂອ້ ເອົາມາຜູ້ດຽວ ເອົາມີອັນດຽວ. ໂອ້ຍ ມັນຊິອອກພັນສາ ເຮົາກໍຕ້ອງເຮັດດີໆ ແຕ່ວ່າອັນໜຶ່ງ ແມ່ນຫຍັງອັນນີ້? ເຈົ້າມາຂອດອັນນີ້ເອົານີ້. ປາເຂົາເລືອກແລ້ວ. ໂອ້ ມັນຄືມີອຽນນຳ ອຽນງູ ອຽນຈິດໄປເທົ່າໃດຢູ່ຕູ້ພຸ້ນ. ອຸ້ຍ ເນົ່າໝົດ. ອື່ນອອກ ປາກະແຕບ ພຸ້ນ ປາກະແຕບອັນນີ້ ເດີພີ່ນ້ອງເດີ ເພິ່ນວ່າໂນລຸເຮັດ ຕາຍໝົດ. ໂນລຸເຮັດຕາຍໝົດ. ຍັງແຕ່ເສື້ອ ແຕ່ ເສື້ອ ເອົາບໍ່ໄດ້ ເອົາເຊົ້ານີ້ເປັນຈະໄດ້ອີກທັງນັ້ນນະ ແຕ່ທາງບ້ານກໍວ່າຈະຂອງກ່ອນ. ໃສ່ເຈົ້າ ໃສ່ ໂອ້ ພີ່ ມາ ສຳພາດເຈົ້າຂອງຕ້ອນກ່ອນພີ່ນ້ອງເອີຍ. ເຮັດຈັ່ງໃດມັນຄືເນົ່າປາເຈົ້າ ຮະ? ວ່າ ໂອ້ ບໍ່ເຫັນ ບໍ່ເຫັນ ຕ້ອງແຍງໄຟໃສ່ແລ້ວຈັ່ງເຫັນ. ວ່າ ໂອ້ ມັນເປັນຈັ່ງໃດປາເຈົ້າ? ປາໝູ່ຍັງດີໆ ແຕ່ວ່າຂອງຕ້ອນເຈົ້າຄືວ່າເນົ່າໝົດ. ວ່າ ຈັ່ງໃດແບບວ່າ ເປັນຈັ່ງໃດ? ຮະ? ອ້າວ ບໍ່ໄດ້ເຜົາຕ້ອນນະ. ສົງໄສບໍ່ເຜົາຕ້ອນ. ເຂົາບອກເມືອນອນເຝົ້າຕ້ອນ ສົງໄສເມົາ. ເມົາເລີຍບໍ່ໄດ້ຢາມຕອນເຊົ້າ ມາເອົາຕົວແລກ ເອົາຕິ ບໍ່ໄດ້ນອນເນາະ. ເດີພີ່ນ້ອງເດີ ເຈົ້າຂອງຕ້ອນເພິ່ນນີ້ ກົບອຽນຕິ. ໂອ້ຍ ບໍ່ກິນຫວາ? ສາວ ສາວ ອັນນີ້ແມ່ໃຫຍ່ ອັນນີ້ ເດີພີ່ນ້ອງເດີ ເດິກດື່ນແລ້ວກໍບໍ່ໄດ້ຢູ່ໄດ້ເຊົາ ເພິ່ນວ່າ ພວກນີ້ເຮັດເປັນຂະບວນການ. ນີ້ ໂອ້ ໄດ້ກອງໃໝ່ແນ່ນີ້. ນີ້ແຫຼະບັນຍາກາດພີ່ນ້ອງເອີຍ ບັນຍາກາດລາວໆ. ມີຢູ່ທົ່ງ ຈະບໍ່ເຫັນດອກ ປາ ມີແຕ່ປາພີ່ນ້ອງເອີຍ. ປາຄໍ່ຕົວໃຫຍ່ສ່ຳໃດ ຈະເບິ່ງນີ້ ເບິ່ງມື ເບິ່ງມືນີ້ພຸ້ນ. ຕົວນີ້ມີເນົ່າແດ່ ບໍ່ເນົ່າແດ່. ໂອ້ ສອງຜົວເມຍຈະອັນຕະລາຍເນາະ ກິນແບບ ແຍງ ຄົນນີ້ດິນດັງຂະໜາດ. ແລ້ວຈະໄດ້ກິນນີ້ ຫອມດີຢູ່ບໍ່? ຫອມດີຂະໜາດ. ຄົວຢ່າງໃຫຍ່ບາດ. ຊິເຮັດຫຍັງນີ້? ກະວ່າເລືອກແລ້ວນີ້. ປາແດກ. ຮະ? ເຮັດປາແດກ. ປາແດກ. ນີ້ ເຮັດປາແດກລະ. ໃສ່ແກງໜໍ່ໄມ້ມັນກໍແຊບ ແຕ່ວ່າປາແດກ ປາແດກປາບ້ານເຮົາເອງເນາະ ປາບ້ານເຮົາເອງ. ໂອ້ຍ ເອົາມາເລີຍ ໃສ່ ໃສ່ ໂອ້ ອຽນ ອຽນ ພີ່ນ້ອງ ອຽນ ໂຕບໍ່ຢາກໃຫຍ່ປານໃດ. ໂອ້ ໄດ້ຈັກໂລນີ້? ໂອ້ ໄດ້ຢູ່ປະມານ 4 ໂລ ປະມານ 4 ໂລ. ເດ້ພີ່ນ້ອງ ອຽນ ອຽນ ມັນກະໂຕບໍ່ໃຫຍ່ປານໃດເນາະ. ຄົນລາວເຂົາເອີ້ນອຽນ ຄົນໄທເຂົາເອີ້ນປາໄຫຼເນາະພີ່ນ້ອງເນາະ. ປາໄຫຼ ປາໄຫຼ ບໍ່ຢາກໃຫຍ່ ບໍ່ຢາກໃຫຍ່ ຊ່ຳນີ້ພໍດີແບບວ່າຜັດເນາະ. ພໍດີຜັດ ພໍດີອົບນະ ກິນໝົດກະດູກເລີຍ ມັນອ່ອນ. ໄດ້ສາລະພັດ ແກມເຫຼົ້າເດ້ພີ່ນ້ອງ ມາເດ້ພີ່ນ້ອງເດ້. ບໍ່ແມ່ນວ່າຂີ້ຖີ່ເດ້ ຄັນມາໄດ້ກໍມາເດ້ນີ້ ບໍ່ໄດ້ໝົດເດ້ນີ້ ສອງມື້ນີ້ກິນ. ຍັງບໍ່ທັນໄດ້ຕອບຢູ່ເດີ ເຈົ້າຂອງເພິ່ນນີ້. ອຽນກະເນົ່ານີ້ເບິ່ງນີ້ ອຽນກະເນົ່າ ເປັນຈັ່ງໃດ ຕອນໝູ່ຍັງບໍ່ເນົ່າ. ເອົາ ເອົາ ມາເອົາພີ່ເບິ່ງ ເຢັນຕິ ເຢັນຕິ. ໂອ້ຍ ມື້ເຢັນເຂົາຍັງໄປເໝັນ. ນີ້ແມ່ໃຫຍ່ເພິ່ນຊິລົງຢູທູບເພິ່ນວ່າ. ເອົາເດີ ເດີ ເດີ ເອົາເດີ ເດີ ພີ່ນ້ອງເດີ. ເຫຼົ້າຂາວ ໃຜມັກກໍກິນ ໃຜບໍ່ມັກກໍບໍ່ກິນເດີພີ່ນ້ອງ. ແຕ່ຂຶ້ນກັບຕາມຜູ້ມັກ ແຕ່ວ່າບາງຄົນກິນກໍນິໄສເສຍ ແຕ່ບາງຄົນກິນກໍນິໄສດີເນາະ. ບໍ່ເຫັນ ຂຶ້ນກັບ ບໍ່ຜ່ານນີ້. ເອົາໄວ້ ໄປ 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 ພໍແລ້ວ ພໍແລ້ວ. ບໍ່ ມັນບໍ່ເຫັນ ນີ້ແຈ້ງດີ. ໂອ້ ຂາວຫຼາຍ ຂາວຫຼາຍ. ກິນແລ້ວເປັນຈັ່ງໃດ ເມົາບໍ່? ກິນແລ້ວເມົາ. ເອົາ ມັນຂາດ. ຢູ່ນອກຫັ້ນແມ່ນເກັບເລືອກປາພີ່ນ້ອງ. ຢູ່ໃນນີ້ເພິ່ນກໍນັ່ງເຝົ້າເດ້. ເບິ່ງໄດ໋ ບັດຄົນເຂົ້າມາເບິ່ງແລ້ວວ່າ ປາຄວາມມັນຫຼາຍ ບັດວ່າໄດ້ກິນເຫຼົ້າຊື່ໆ ເພິ່ນວ່າ. ເນົ່າໝົດ ຫາໂຕປີ້ງບໍ່ມີ. ຈັກໜ່ອຍພີ່ນ້ອງ ຈັກໜ່ອຍເພິ່ນປີ້ງ.